ມາທີ່ກອງປະຊຸມຄົບຄະນະ ເພິ່ນເປີດຂຶ້ນໃນວັນທີ 10 ຫາວັນທີ 11 ຕຸລານີ້ ຢູ່ທີ່ສະພາແຫ່ງຊາດ ໄດ້ມີກອງປະຊຸມຄົບຄະນະຂອງ ເຈົ້າ ກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ຫຼືວ່າເພິ່ນຂຽນຕົວຫຍໍ້ ກສຕສ ເນາະ ປະຈຳປີ 2025 ໂດຍການເປັນປະທານຂອງທ່ານນາງ ປິງຄຳ ລາຊະສິມມາ ປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ. ເຂົ້າຮ່ວມມີທ່ານ ສົມມາດ ພູນເສນາ ຮອງປະທານສະພາແຫ່ງຊາດ, ບັນດາທ່ານປະທານ, ຮອງປະທານກຳມາທິການ ແລະ ຄະນະເລຂາທິການສະພາແຫ່ງຊາດ, ລັດຖະມົນຕີ, ຮອງລັດຖະມົນຕີກະຊວງທີ່ກ່ຽວຂ້ອງ, ປະທານ ແລະ ຮອງປະທານສະພາປະຊາຊົນຂັ້ນແຂວງ, ສະມາຊິກສະພາແຫ່ງຊາດທີ່ເປັນກຳມະການຂອງກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ເຈົ້າ ໃນຂອບເຂດທົ່ວປະເທດ ແລະ ແຂກຖືກເຊີນເຂົ້າຮ່ວມ. ເຈົ້າ ເຊິ່ງວ່າໃນກອງປະຊຸມນີ້ ທ່ານນາງ ປິງຄຳ ລາຊະສີມາ ກໍໄດ້ກ່າວວ່າ ກອງປະຊຸມຄົບຄະນະຂອງກຳມາທິການຄັ້ງນີ້ນີ້ ຈຸດປະສົງນີ້ເພື່ອພ້ອມກັນຄົ້ນຄວ້າ, ປຶກສາຫາລື ແລ້ວກໍແລກປ່ຽນຄຳຄິດຄຳເຫັນ, ຕີລາຄາຄືນຕໍ່ການຈັດຕັ້ງປະຕິບັດວຽກງານພົ້ນເດັ່ນ ໃຜມານີ້ ເຈົ້າ ທີ່ເກີດຂຶ້ນໃນສັງຄົມ ຕິດພັນກັບວຽກງານໃນຂົງເຂດເສດຖະກິດ ທີ່ຢູ່ໃນຄວາມຮັບຜິດຊອບຂອງກຳມາທິການ ເຈົ້າ ຕິດຕາມກວດກາການຈັດຕັ້ງປະຕິບັດວຽກງານຂອງຂະແໜງການທີ່ກ່ຽວຂ້ອງ, ລວມເຖິງວາງແຜນການເຄື່ອນໄຫວວຽກງານໃນຕໍ່ໜ້າໃຫ້ມີຄວາມເປັນເອກະພາບກັນ, ທັງຮັບປະກັນເນາະ ປະຕິບັດວຽກງານເສນາທິການໃຫ້ແກ່ຄະນະປະຈຳສະພາແຫ່ງຊາດ, ກໍຄືວຽກງານຂອງສະພາແຫ່ງຊາດມີປະສິດທິພາບ ແລະ ກໍມີປະສິດທິຜົນດີຂຶ້ນ. ເຈົ້າ ແລະ ຢູ່ໃນກອງປະຊຸມຄັ້ງນີ້ ໄດ້ຮັບຟັງການຜ່ານບົດສະຫຼຸບຕີລາຄາການເຄື່ອນໄຫວວຽກງານປະຈຳປີ 2025 ແລະ ແຜນການເຄື່ອນໄຫວວຽກງານປະຈຳປີ 2026, ການເຄື່ອນໄຫວວຽກງານປະຈຳ 5 ປີ ແຕ່ປີ 2021 ຫາ 2025 ແລະ ທິດທາງແຜນການເຄື່ອນໄຫວວຽກງານ 5 ປີ ຄືແຕ່ປີ 2026 ຫາ 2030 ຂອງກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ. ຜົນການປະເມີນຄືນໂຄງການຂຸດຄົ້ນແຮ່ທາດ ແລະ ກະຫັນໂຄງການທົດລອງມາເປັນໂຄງການປົກກະຕິ ຕາມມະຕິກອງປະຊຸມສະພາແຫ່ງຊາດ ສະບັບທີ 133/ສພຊ ລົງວັນທີ 1 ກໍລະກົດ ປີ 2024 ວ່າດ້ວຍການຮັບຮອງເອົາບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດໂຄງການລົງທຶນດ້ານແຮ່ທາດໃນໄລຍະຜ່ານມາ ແລະ ກະແຜນການຈັດຕັ້ງປະຕິບັດແຜນວຽກງານໃນຕໍ່ໜ້າ. ບັນດາຜູ້ແທນທີ່ເຂົ້າຮ່ວມກອງປະຊຸມນີ້ກໍໄດ້ສຸມທຸກສະຕິປັນຍາ ຄວາມຮູ້ຄວາມສາມາດ ເຂົ້າໃນການສົນທະນາປຶກສາຫາລື ປະກອບຄວາມເຫັນຢ່າງກົງໄປກົງມາ. ໃນຕອນທ້າຍນີ້ ທ່ານຮອງປະທານສະພາແຫ່ງຊາດ ທ່ານ ສົມມາດ ພົນເສນານີ້ ກໍໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ ເຈົ້າ ໂດຍທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດຕະຫຼອດໄລຍະ 1 ປີຜ່ານມາ ກໍຄືໄລຍະ 5 ປີຜ່ານມາ ທັງເນັ້ນໜັກໃຫ້ເອົາໃຈໃສ່ສ້າງປັບປຸງກົດໝາຍ ແລະ ຕົກລົງບັນຫາສຳຄັນພື້ນຖານຂອງຊາດ ເພື່ອວ່າໃຫ້ວຽກງານຕ່າງໆ ມີຂໍ້ມູນ ແລະ ກະບັນດາມາດຕະການຕ່າງໆນີ້ ຖືກຈັດຕັ້ງປະຕິບັດຕາມມະຕິ ແລະ ຄຳສັ່ງ ຕາມຂົງເຂດຄວາມຮັບຜິດຊອບໃຫ້ຖືກຕ້ອງ ແລະ ກະທັນການ ແລະ ກະທ່ວງທັນເນາະ ເຈົ້າ ສອດຄ່ອງກັບລະບຽບກົດໝາຍທີ່ໄດ້ວາງໄວ້